ເຈົ້າບ່າວມາຮັບເຈົ້າສາວມາເຮືອນ ອີ່ພໍ່ອີ່ແມ່ຂອງເຈົ້າບ່າວ ມັນເປັນຕາມປະເພນີຂອງຊົນເຜົ່າບຣູມາກອກ. ເຈົ້າສາວກໍຕ້ອງພາຍໝາກນ້ຳເຕົ້າກ່ອນເດີທຸກຄົນ. ເຈົ້າບ່າວກັບເຈົ້າສາວນີ້ ນີ້ແຫຼະເຂົາວ່າຄູ່ລັກແທ້ເດີທຸກຄົນເດີ. ເວລາໄປກໍຕ້ອງຈັບມື. ຄ່າດອງເທົ່າໃດສາວຍຸງ? ເທົ່າໃດ? 30. ໂອ້ 30 ລ້ານນະທຸກຄົນ. ຊື່ແນວໃດ? ສາວສຸກບໍ່? ສາວຫຍັງ? ສາວນັດ. ຜູ້ນີ້ເດ້? ໂສດຢູ່ບໍ່ ອ້າຍມາຮອບນີ້? ໂສດອີ່ຫຼີບໍ່? ສາວສຸກເດ້? ໂສດ. ເຫັນສະຕໍຣີໂພສໂສດຕະຫຼອດເລີຍເນາະ. ສາວລາຍ ມີແຟນແລ້ວບໍ່ເຈົ້ານະ? ຍັງບໍ່ມີຄືເກົ່າເນາະ. ເພິ່ນຊິຂ້າມນ້ຳເຊລະນອງ 270 ແມັດຄວາມຍາວ. ນີ້ກໍຄືເຂົາເອີ້ນວ່າງານແຕ່ງ ຜູ້ຊາຍມາຮັບເຈົ້າສາວມາເຮືອນມາຊານເດີທຸກຄົນ. ເປັນຕາມປະເພນີບ້ານເຮົາເດີພີ່ນ້ອງ. ສະພານກໍຊິຫັກເລີຍເນາະ ເຈົ້າບ່າວເຈົ້າສາວຍ່າງເດ້. ສະໄໝແຕ່ກີ້ເຂົາເວົ້າວ່າຍ່າງແບບນີ້ເດ້ ສາວຍຸງເອີຍ. ສະໄໝແຕ່ກີ້ແຕ່ກ່ອນເດ້ ບໍ່ມີລົດ. ຄັນຍ່າງແບບນີ້ບໍ່ເອົາຜົວ ບໍ່ເອົາຜົວເລີຍບໍ່? ເຈົ້າບ່າວກັບເຈົ້າສາວເພິ່ນກໍບໍ່ໄດ້ປະກັນເດ້ທຸກຄົນເດ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້ານີ້ທຸກຄົນນະ. ວັນນີ້ກໍຄືບອມຕາກໍມີຂ່າວດີໆທຸກຄົນເອີຍ ຊິພາ FC ໄດ້ຮັບຊົມ ເປັນງານແຕ່ງ ທາງຝ່າຍເຈົ້າບ່າວໄປຮັບເຈົ້າສາວເມືອເຮືອນເມືອຊານທຸກຄົນ. ງານແຕ່ງຂອງຊົນເຜົ່າບຣູ ໝູ່ບ້ານແກ້ງອາລ່ອງເດີທຸກຄົນ. ມື້ນີ້ກໍຄືທາງໝູ່ບ້ານແກ້ງອາລ່ອງເຂົາເຈົ້າກໍໄປສົ່ງເຈົ້າສາວໄປສູ່ເຮືອນເຈົ້າບ່າວພີ່ນ້ອງເອີຍ. ເຈົ້າບ່າວຄືໝູ່ບ້ານນາກອງທຸກຄົນ. ມື້ນີ້ບອມຕາກໍອັບເດດໃຫ້ FC ໄດ້ຮັບຊົມປະເພນີບ້ານເຮົາງານແຕ່ງ. ນີ້ແມ່ນເຂົາເຈົ້າກະກະກຽມຜູກແຂນກ່ອນທຸກຄົນ. ຫຼັງຈາກນັ້ນເຮົາກະຊິກຽມໄປເດີພີ່ນ້ອງ ເປັນຕາມປະເພນີຂອງຊົນເຜົ່າບຣູເມືອງກອງບ້ານເຮົາເດ້. ຕອນນີ້ເຂົາເຈົ້າກໍກຳລັງກະກຽມຜູກແຂນທຸກຄົນ ໃກ້ຊິແລ້ວແລ້ວທຸກຄົນເດ້. ອັນນີ້ແມ່ນເຂົາເຈົ້າກະມາແຫ່ແຕ່ມື້ຄືນນີ້ເດ້ ເຄື່ອງສຽງເຂົາເຈົ້າກະມາຟ້ອນລຳວົງແບບ ເຈົ້າບ່າວມາຮັບເຈົ້າສາວເມືອເຮືອນເມືອຊານ ມັນເປັນຕາມປະເພນີຂອງຊົນເຜົ່າເມືອງກອງທຸກຄົນ. ບອມຕາກະບໍ່ໄດ້ຖ່າຍ ແຕ່ບອມຕາຜູກແຂນໃຫ້ເຂົາເຈົ້າທຸກຄົນເດ້. ກໍເລີຍບອມຕາກະຊິລໍຖ້າໃຫ້ເຂົາເຈົ້າຜູກແຂນສຳເລັດ. ຕອນນີ້ເຮົາກະກະກຽມກະຊິໄປສົ່ງ. ອັນນີ້ຜູ້ສາວບ້ານແກ້ງອາລ່ອງ ມີແຕ່ຄົນງາມໆເດີ. ເພິ່ນຊິງາມ ມີພິລິກຫຼາຍ. ສະແດງວ່າເຈົ້າມື້ນີ້ກໍໄປສົ່ງໝູ່ເນາະ ເອົາຜົວເນາະ. ໂອ້ ອັນນີ້ກໍໄປໝົດບໍ່ນີ້ບໍ່? ໄປໝົດ. ປາ ສາວບ້ານແກ້ງອາລ່ອງກໍໂຄດຫຼາຍເລີຍ 35 ຄົນເດີທຸກຄົນ ໃນໝູ່ບ້ານເດ້ ມີແຕ່ສາວງາມໆ ໂສດໆ. ຈະເປັນໝູ່ບ້ານເຈົ້າສາວເດ້ ຈະເປັນບ້ານເຈົ້າສາວ. ອັນນີ້ແມ່ນເຂົາເຈົ້າກໍຊິກຽມເຄື່ອງສຽງ ກໍຊິຟ້ອນລຳວົງກ່ອນ. ຕອນນີ້ເຂົາເຈົ້າກຳລັງກະກຽມ ຊິຜູກແຂນກ່ອນຢູ່ເຮືອນຢູ່ຊານ. ຫຼັງຈາກນັ້ນເຂົາເຈົ້າກະຊິມາຟ້ອນລຳວົງ ແລ້ວກະຜູ້ແຊຜູ້ສາວເຂົາເຈົ້າກະຫຼາຍໆຄົນ ເຂົາເຈົ້າກະມາກຽມທຸກຄົນ. ຫຼັງຈາກນັ້ນເຂົາເຈົ້າກໍຕ້ອງໄປສົ່ງຢູ່ເຮືອນເຈົ້າບ່າວເດ້ ເປັນຕາມປະເພນີບ້ານເຮົາຂອງຊົນເຜົ່າບຣູເມືອງກອງເມືອງນອງເດີທຸກຄົນ. ຕອນນີ້ຊາວບ້ານເຂົາເຈົ້າກະກຳລັງຊິຜູກແຂນແລ້ວທຸກຄົນ. ເອົາ ທຸກຄົນ ມີແຕ່ສາວງາມໆເດີ ສາວໂສດບ້ານແກ້ງອາລ່ອງ ຜູ້ໃດມັກກະມາເອົາໄດ້ ຄ່າດອງ 40 ລ້ານ 50 ລ້ານເດ້ທຸກຄົນ. ໄປນອນບໍ່? ບໍ່ຮູ້ຄືກັນ. ໂອ້ ບໍ່ມີພັດລົມມາພັດທຸກຄົນເດ້ ເອົາແຕ່ມືຢ່າງດຽວເດ້. ເອົາບໍ່? ພັດລົມເພິ່ນ ມືກໍໄດ້ເນາະ. ມື້ນີ້ບໍ່ໄດ້ລ້ຽງງົວບໍ່ຈັນ? ບໍ່ ບໍ່ໄດ້ໄປແລ້ວ. ບໍ່ໄດ້ລ້ຽງ. ອີ່ພໍ່. ພໍ່ອີກ. ອໍ ມື້ນີ້ອະນຸຍາດຂໍໄປສົ່ງໝູ່ເອົາຜົວກ່ອນ. ຄ່າດອງ 40 ລ້ານເດ້. ຄ່າດອງ 40 ລ້ານ. ແມ່ນບໍ່? 40 ລ້ານບໍ່? ແມ່ນ. ໂອ້ 40 ລ້ານ. ຈ່າຍກ່ອນເທົ່າໃດຕອນນີ້ນະ? 20 ລ້ານ. 30. 30. ຕິດໜີ້ 10 ລ້ານ 25 ລ້ານ. ຈ່າຍ 25. ຕິດໜີ້ຍັງ 15. ຈ່າຍ 15. ໂອ້ຍ ຈ່າຍ 15 15. ຈ່າຍ 15. ຍັງ 15. ເອົາເທົ່າໃດຊະ? ບໍ່ຮູ້. 10 ລ້ານກໍພໍເນາະ. 10 ລ້ານກໍພໍ 2 ລ້ານກໍພໍ. 2 ລ້ານກໍພໍ. ເຈົ້າຂີ່ລົດຫຍັງໄປພຸ້ນນະ? ລົດໃຫຍ່ບໍ່? ລົດໃຫຍ່ບໍ່ມີ. ໂອ້ ຂ້ອຍເລີຍຄິດວ່າເຈົ້າຍ່າງເອົາ. ຍ່າງກໍໄດ້ແລ້ວ. ຍ່າງກໍໄດ້ບໍ່? ເອີ ໄປຍ່າງກັບບຸນຕາເຈົ້າສອງຄົນ ສອງມື້ສອງຄືນຮອດພຸ້ນ. ເອີ ສາວນີ້ ຕອນເວລາເຂົາເຈົ້າໄປສົ່ງໝູ່ນີ້ ຕ້ອງນຸ່ງສົ້ງຢ່າງດຽວເດ້. ຖ້ານຸ່ງຜ້າຖົງເຂົາວ່າມີແຟນແລ້ວເດີພີ່ນ້ອງ. ຕອນນີ້ມັນເຂົາເຈົ້າກະກຽມຊິໄປເລີຍເດີທຸກຄົນເດ້. ເພາະວ່າມື້ນີ້ກໍຈະມີສອງຄັນລົດໃຫຍ່ເດ້ພີ່ນ້ອງ. ອັນນີ້ແມ່ນລົດເຂົາເຈົ້າກະລໍຖ້າຊາວບ້ານ ເພາະວ່າທາງພຸ້ນກໍຈະເປັນລົດຄັນໜຶ່ງເດີທຸກຄົນ. ອັນນີ້ເປັນລົດເຂົາເຈົ້າກະຊິໄປຮັບເຈົ້າສາວມາເຮືອນເຈົ້າບ່າວເດີ. ລົດເຈົ້າບ່າວທຸກຄົນ ເຂົາເຈົ້າຕອນມາຮັບເຈົ້າສາວມາເຮືອນ. ນີ້ທຸກຄົນ ຫຼັງຈາກເຂົາເຈົ້າກະຜູກແຂນສຳເລັດແລ້ວ ອັນນີ້ຄືເຈົ້າບ່າວເຈົ້າສາວເດ້. ເຂົາເຈົ້າກະກະກຽມແລ້ວທຸກຄົນ. ເຈົ້າບ່າວມາຮັບເຈົ້າສາວມາເຮືອນ ອີ່ພໍ່ອີ່ແມ່ຂອງເຈົ້າບ່າວ ມັນເປັນຕາມປະເພນີຂອງຊົນເຜົ່າບຣູມາກອງເດີທຸກຄົນເດ້. ມື້ນີ້ເຮົາກະຊິໄປສົ່ງເຈົ້າສາວໄປສູ່ໝູ່ບ້ານນາກອງເດີທຸກຄົນ. ເວລາງານແຕ່ງຂອງຊົນເຜົ່າບຣູບ້ານເຮົານີ້ ເຈົ້າສາວກໍຕ້ອງພາຍໝາກນ້ຳເຕົ້າກ່ອນເດີທຸກຄົນ. ໂອ້ ເອົາ ໃຫ້ເອື້ອຍເພິ່ນຖ່າຍຮູບກ່ອນ. ແອບງາມໆເລີຍເດີເອື້ອຍເດີ. ແລ້ວລະບໍ່ຖ່າຍຮູບນະ? ໂອ້ຍ ໄວແທ້. ເອົາ ໄປເລີຍເຈົ້າບ່າວເຈົ້າສາວ. ຕອນນີ້ເຂົາເຈົ້າຖ້າແລ້ວ. ເອົາ FC ຂໍຖ່າຍຮູບ. FC ຂໍຖ່າຍຮູບ ເອົາ ຖ່າຍຮູບກ່ອນ. ເປັນຄົນໄທເດ້. ຄົນໄທ. ເອີ. ສາວສິງ ສາວສິງຍັງວ່າສູງ ຍັງບໍ່ທໍ່ສາວບ່າວນີ້. ເອີ ແລ້ວລະບໍ່? ໄປລະ ມາ ຂ້ອຍຊິຖ່າຍໃຫ້. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອົາອີກເດີ. ໜຶ່ງ ສອງ ສາມ ໂອເຄ. ເອົາ ບັດໃຫຍ່. ໂອ້ ໄປ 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 ຕອນນີ້ເຂົາເຈົ້າຖ້າແລ້ວ. ໄປທຸກຄົນ ເຈົ້າບ່າວກັບເຈົ້າສາວນີ້ ນີ້ແຫຼະເຂົາວ່າຄູ່ຮັກແທ້ເດີທຸກຄົນເດ້. ເວລາໄປກໍຕ້ອງຈັບມືເດ້. ຄັ້ງແລກທີ່ບ້ອງໄດ້ເຫັນເດ້. ແມ່ນ ປົກກະຕິກໍບໍ່ເຫັນເຂົາເຈົ້າຈັບມືແບບນີ້ເດ້ທຸກຄົນ. ເອີ ຖືນ້ຳໄປກ່ອນ. ເອີ ເຈົ້າບ່າວນຳ ໝາກນ້ຳເຕົ້າສຳຄັນທີ່ສຸດເດ້. ຊິຂີ່ລົດໃຫຍ່ບໍ່? ລົດໃຫຍ່ບໍ່? ໂອ້ ລົດໃຫຍ່ທາງພຸ້ນ. ໄປທຸກຄົນ. ໃຊ້ຜູ້ແຫ່ຂະບວນເຈົ້າບ່າວເຈົ້າສາວທຸກຄົນ ໄປປະມາເລີຍ. ລົດໃຫຍ່ຂອງເຈົ້າບ່າວເຈົ້າສາວເດີທຸກຄົນເດີ. ກໍຄືລົດທາງພຸ້ນກໍຈະເປັນໝູ່ບ້ານເນາະທຸກຄົນ. ກໍຄືເຈົ້າບ່າວເຈົ້າສາວກໍ ເຂົາເຈົ້າຕ້ອງຂຶ້ນທາງພຸ້ນເດ້. ເອົາ ມື້ໜ້າເຈົ້າກໍບໍ່ໄປນຳລາວອີກ ມື້ໜ້ານະ ລາວບໍ່ໄປນຳເຈົ້າ. ຕ້ອງໄດ້ຖືນ້ຳເຕົ້າໜ້ອຍໜຶ່ງ. ເຂົ້າບໍ່ມີເນາະ. ມີບໍ່? ອັນນີ້ແຫຼະຄືເອີ້ນວ່າຄູ່ຊີວິດຈິງໆ. ເຈົ້ານີ້ ຄູ່ນີ້ຄືວ່າພິເສດເດີທຸກຄົນເດີ. ໄດ້ຈູງແຂນກັບຄວາມໂກເຊລະນອງນີ້ເດີ. ເຈົ້າຖືກເລກຫົກໂຕແນ່ນອນມື້ແລງ. ຂະດອງເທົ່າໃດສາວຍຸງ? ຮະ ລືມແລ້ວ ຖາມເຈົ້າບ່າວອີກ. ເທົ່າໃດເນາະເຈົ້າບ່າວ? ຂະດອງເທົ່າໃດ? 30 ໂອ້ 30 ລ້ານນະທຸກຄົນ. ຂະດອງ 30 ລ້ານເດີທຸກຄົນເດີ. ເອົາ ໄປ ປ້າ ເພື່ອຊິຂ້າມນ້ຳເຊລະນອງ 270 ແມັດຄວາມຍາວ ເພື່ອຊິຮອດພຸ້ນເດີທຸກຄົນ. ເຈົ້າບ່າວເພິ່ນກໍຈັບມືເຈົ້າສາວ. ເຮົາໄປແຕ່ລະບ້ານບໍ່ຄ່ອຍເຫັນ. ຕອນນີ້ກໍຄືທັງສອງຄົນກໍສະຫຼະໂສດແລ້ວ ສາວຍຸງຈັກຊື້ແນວໃດ. ຕອນລາວເປັນຜູ້ສາວເຮົາບໍ່ເຫັນລາວໃດ. ເອີ ໂອ້ ໂອ້ ຮອດພຸ້ນຜູກແຂນອີກເນາະ. ໂອ້ ໂດຍ ໂດຍ. ເຮັດງານໃຫຍ່ຄັ້ງແຮກຢູ່ພຸ້ນແມ່ນບໍ່? ກິນງົວບໍ່ຢູ່ພຸ້ນນະ? ຜູກແຂນທຳມະດາເນາະ. ຜູກແຂນທຳເພີທຳມະດາທຸກຄົນ. ແລ້ວເລີຍບໍ່ງານດອງນີ້ນະ ຫຼືວ່າຍັງຊິມາເຮັດຢູ່ນີ້ອີກ? ຍັງອີກ. ສະແດງວ່າຍັງຂຶ້ນເຮືອນພໍ່ແມ່ບໍ່ໄດ້ເດ້ນີ້. ເອີ ນີ້ ຫຼັງຈາກເຮືອນພໍ່ເຮືອນແມ່ໄປ ມື້ນີ້ກໍກັບມາ. ນີ້ທຸກຄົນ ເພື່ອຊິມາຮອດລົດໃຫຍ່ ເຈົ້າບ່າວເພິ່ນກໍຕ້ອງຈັບມືຈັບແຂນເຈົ້າສາວເດ້. ອັນນີ້ກໍຄືເຂົາເອີ້ນວ່າງານແຕ່ງ ຜູ້ຊາຍມາຮັບເຈົ້າສາວມາເຮືອນມາຊານເດີທຸກຄົນ. ເປັນຕາມປະເພນີບ້ານເຮົາເດີພີ່ນ້ອງ. ສະພານກໍຊິຫັກເລີຍເນາະ ເຈົ້າບ່າວເຈົ້າສາວຍ່າງເດ້. ແຕ່ວ່າເຮົາສັງເກດເບິ່ງລົດຢູ່ຂ້າງໜ້າຄືເຕັມເລີຍ ລົດນະ ຄົນຂຶ້ນຫຼາຍເລີຍ. ເຈົ້າບ່າວເຈົ້າສາວມີບ່ອນນັ່ງຢູ່ບໍ່ບາດນີ້? ງານທາງໜ້າເນາະ ເຈົ້າບ່າວເຈົ້າສາວ. ເອົາ ທຸກຄົນ ມື້ນີ້ບອມຕາກະເຂົ້າໄປສູ່ບ້ານນາກອງ. ປົກກະຕິບອມຕາກໍເຄີຍເດີນທາງບ້ານນາກອງ ແຕ່ບໍ່ເຄີຍອັບເດດປະເພນີທາງນັ້ນທຸກຄົນ ມີແຕ່ໄປໄກມາເລີຍ. ມື້ນີ້ກໍຄືເຈົ້າບ່າວກັບບ້ານນາກອງ ເຂົາເຈົ້າມາເອົາເມຍທາງໝູ່ບ້ານແກ້ງອະລ່ອງເດີທຸກຄົນ. ສາວຍຸງທີ່ເຮົາເຄີຍຖ່າຍເວລານ້ອງກັນຊ່ວຍງານດອງງານແຕ່ງຫຼາຍໆຄົນທຸກຄົນເລີຍ. ຈັກປີທີ່ເຈົ້າຄົບກັນນີ້ ຈັກແຕ່ງນີ້? ຮະ? ເດືອນໜຶ່ງບໍ່? ເຈົ້າລົມກັນໄດ້ດົນບໍ່? 7 ປີເນາະ. ເຫັນບໍ່? ເຂົາເຈົ້າມາຫຼາຍໆຄົນເລີຍທຸກຄົນ ເຂົາເຈົ້າໄປສົ່ງພີ່ນ້ອງ. ໃກ້ຊິຮອດແລ້ວ ທຸກຄົນໄດ໋ ເດືອນ 6 ໃກ້ຊິຮອດເດືອນ 7 ລົມວອຍໆ ຄືເດືອນ 12 ຝົນບໍ່ຕົກເລີຍ. ໂອ້ຍ ເຈົ້າສາວໜ້າຈະເມື່ອຍແລ້ວເນາະ ເຈົ້າສາວເນາະ. ສະໄໝແຕ່ກີ້ເຂົາເວົ້າວ່າຍ່າງແບບນີ້ເດ້ ສາວຍຸງເອີຍ ສະໄໝແຕ່ກີ້ແຕ່ກ່ອນເດ້ ບໍ່ມີລົດ. ຫຼີກໆ ລົດຈັກເຂົ້າໄປກ່ອນ. ບໍ່ເອົາຜົວເລີຍບໍ່? ສະໄໝແຕ່ກີ້ເຂົາວ່າຂີ່ຊ້າງ ບາງຄົນມີຊ້າງກໍຂີ່ຊ້າງ ບາງຄົນມີມ້າຂີ່ກໍຂີ່ມ້າຂີ່ເດ້ ບາງຄົນບໍ່ມີມ້າກໍຕ້ອງຍ່າງແບບນີ້ເລີຍ. ເອົາ ແລ້ວເຂົາເຈົ້າຫຼີກທາງກ່ອນເຈົ້າບ່າວເຈົ້າສາວ. ເວລາຂຶ້ນເຮືອນກໍຕ້ອງຈັບມືແບບນີ້ຕະຫຼອດເລີຍເນາະ. ເອີ ຕິບເຂົ້າກໍບໍ່ໄດ້ຖືດອກ ບໍ່ມີຫວາ? ມີຕິບເຂົ້າຢູ່ລົດແລ້ວ. ເອີ ຜູ້ໃດ ອີ່ແມ່ເພິ່ນ ແມ່ເຖົ້າເພິ່ນເອົາໄປກ່ອນ. ນີ້ແຫຼະເຂົາເອີ້ນງານແຕ່ງຂອງຊົນເຜົ່າບຣູທຸກຄົນ ມັນແປກຫຼາຍເດີ້. ເຮົາກະຊິໄປຮັບຊົມປະເພນີທາງນັ້ນແດ່ ແລ້ວກະປົກກະຕິບຳຕາກໍເຄີຍໄປຖ່າຍງານແຕ່ງຂອງຊົນເຜົ່າບຣູບ້ານແກ້ງອາລ່ອງເດ້. ອັນນີ້ງານແຕ່ງຊົນເຜົ່າບຣູບ້ານນາກອງທຸກຄົນ. ໄປ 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 ອຶດ. ປາ ເພື່ອຊິຂຶ້ນຄອຍນີ້ບໍ່ແມ່ນເລື່ອງງ່າຍເລີຍ. ເຈົ້າບ່າວກັບເຈົ້າສາວເພິ່ນກໍບໍ່ໄດ້ປະກັນນະທຸກຄົນເດ້ ເຫັນບໍ່? ເອົາ ຕອນນີ້ກະຊິມາຮອດລົດແລ້ວ. ຫູ ຊິມາຮອດລົດ ລົດກະເຕັມແລ້ວທຸກຄົນ. ກໍຄືມື້ນີ້ກໍມີລົດເຈົ້າບ່າວມາຮັບເຈົ້າສາວ ກໍສອງຄັນລົດໃຫຍ່ເດ້. ແລ້ວແນ່ເດີ ໝູນໃຈແນ່ກະ ປາຣານໃຈແນ່. ນ້ຳນະ ປຽກເສື້ອເຈົ້າສາວເລີຍ. ນີ້ລົດຄັນນີ້ເລີຍທຸກຄົນ. ເຈົ້າບ່າວກັບເຈົ້າສາວຕ້ອງໄດ້ນັ່ງໜ້າ. ໃສ ມີຜູ້ເປີດປະຕູໃຫ້ບໍ່? ເອີ ເຈົ້າບ່າວເປີດໃຫ້ ນີ້ ເອີ ໄປ ເອົາ ຕອນນີ້ກະຮອດລົດແລ້ວເດີທຸກຄົນ. ຈູງແຂນແມ່ຂຶ້ນ. ໂອ້ ນ້ຳເບຍ ປຽກຫຼາຍເທີບຫຼາຍຊິ້ນ ເຈົ້າສາວ ເສື້ອເຈົ້າສາວ. ໄປ ລຸຍ. ໄປ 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 ໄປ. ເອົາ ທຸກຄົນ ຕອນນີ້ແມ່ນເຮົາກະມາສົ່ງເຈົ້າສາວກັບເຈົ້າບ່າວ ກໍຄືຢູ່ເທິງລົດແລ້ວທຸກຄົນ. ກໍຄືເຂົາເຈົ້າກໍຕ້ອງໄປເສັ້ນທາງນີ້ ເພາະວ່າເຮົາກະຊິໄປນຳທາງຫຼັງທຸກຄົນເດ້. ຈັ່ງໃດກະໄປຕິດຕາມຊົມນຳກັນລະທຸກຄົນ. ເອົາ ຕອນນີ້ເຮົາກໍຄືກະກຽມກະເດີນທາງແລ້ວເດີທຸກຄົນ ອອກຈາກບ້ານແກ້ງອາລ່ອງ ຕອນນີ້ເຂົ້າສູ່ເມືອງນອງແລ້ວເດີທຸກຄົນ. ຕອນນີ້ແມ່ນເຮົາກະມາຮອດຢູ່ທີ່ບ້ານນາລົງ ນາລົງເກົ່າແລ້ວເດີທຸກຄົນ. ເສັ້ນທາງໂຮຈິມິນເຂົາເຈົ້າກໍຄືຕ້ອງເຮັດກຳແພງໄວ້ ພີ່ນ້ອງເຫັນບໍ່? ເສັ້ນທາງໂຮຈິມິນສະໄໝແຕ່ສົງຄາມ. ອັນນີ້ກໍຄືຊາວບ້ານແກ້ງອາລ່ອງເດ້ ໃຜໆກໍໄປສົ່ງໝົດທຸກຄົນ. ຍັງບໍ່ຮອດເທື່ອບ້ານເຈົ້າບ່າວເດີທຸກຄົນ. ເອົາ ຕອນນີ້ເຮົາກໍຊິແຊງລົດກ່ອນ. ລົດເຕັມເລີຍທຸກຄົນ. ອີກປະມານຍັງ 4 ຫຼັກກະຊິຮອດໝູ່ບ້ານເຈົ້າບ່າວເດີທຸກຄົນເອີຍ. ອັນນີ້ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ. ເຈົ້າບ່າວມາຮັບເຈົ້າສາວເມືອເຮືອນ ງານແຕ່ງ ເຈົ້າສາວໄປສູ່ຜູ້ບ່າວ ຂອງຊຸມເຜົ່າບຣູມັງກອກ ເມືອງນອງ. ໝູ່ບ້ານເຈົ້າບ່າວເປັນເລື່ອງງ່າຍເລີຍ ແລ້ວເຂົາເຈົ້າຕ້ອງພັກຜ່ອນກ່ອນນະທຸກຄົນ ເຫັນບໍ່? ໄປລະ. ເອົາ ທຸກຄົນ ຕອນນີ້ກໍຄືຮອດຫ້ວຍພໍ້ແລ້ວເດີທຸກຄົນ ຫ້ວຍທີ່ອັນຕະລາຍທີ່ສຸດໃນເມືອງນອງເຮົາ ການເດີນທາງເມືອງນອງ ແລ້ວກໍໄປສູ່ເມືອງເຊໂປນ. ໂຄ້ງຈຸດນີ້ແຫຼະທຸກຄົນ ໂຄ້ງທີ່ສຸດເລີຍ. ຄວັນລົດ ຄວັນລົດເຈົ້າບ່າວທຸກຄົນ. ບ້ານເຈົ້າບ່າວແລ້ວທຸກຄົນ ເບິ່ງເສັ້ນທາງເຂົ້າບ້ານເຈົ້າບ່າວນີ້ ສຸດຍອດເລີຍ. ອັນນີ້ສ່ວນຫຼາຍຊາວບ້ານເຂົາເຈົ້າກໍປູກມັນສຳປະຫຼັງເດ້ທຸກຄົນເອີຍ ເພາະວ່າເຂົາເຈົ້າປູກມັນກໍຕາຍເບິດ ອາກາດມັນແຫ້ງແລ້ງປີນີ້ທຸກຄົນ. ນີ້ເຮົາກະມາຮອດຈອດເທິງແລ້ວເດີທຸກຄົນ. ບໍ່ໃຊ່ ບໍ່ໃຊ່ ບໍ່ໃຊ່. ຕອນນີ້ແມ່ນເຮົາກະມາຮອດຢູ່ທີ່ໝູ່ບ້ານນາກອງແລ້ວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14. ອັນນີ້ແມ່ນເຮົາກະຊິໄປສົ່ງເດີທຸກຄົນ ທາງນີ້ລະພີ່ນ້ອງ. ດຽວເຮົາກະຊິໄປຮັບເຈົ້າສາວລົງຈາກລົດກ່ອນ. ໄກເລີຍເນາະ. ງົວລາຍບໍ່? ໂອ້ ເດີນທາງສຸດຍອດເລີຍ. ເອົາ ຕອນນີ້ກໍຄືເຈົ້າບ່າວເພິ່ນກໍມາຮັບເຈົ້າສາວຕໍ່ ໄດ້ຈັບມືຄືເກົ່າທຸກຄົນເລີຍ ເວລາຮອດເຮືອນຮອດຊານເດ້. ຍັງຄືເກົ່າ ຍັງງາມຄືເກົ່າ. ລົງແລ້ວແມ່ ຈາກລົດນະ ຊິຢູ່ລົດເລີຍບໍ່? ບໍ່ລົງເນາະ ຢາກລົງເລີຍ ຢູ່ຫັ້ນເລີຍ. ປະຕູດັງເນາະ ຮັບງານບັກໃຫຍ່ເດ້ທຸກຄົນເດ້. ເຈົ້າບ່າວເຮົາຜູກແຂນຮັບເຈົ້າສາວທຳມະດາຊື່ ເບິ່ງກາງໂຕະກາງເຕັນຂ້າງໃນໄດ໋. ຢູ່ໃສ? ຢູ່ໃສເຮືອນເຈົ້າບ່າວ ຢູ່ນີ້ບໍ່? ຫຼັງນັ້ນເນາະ. ສຽງຕູ້ດັງພຸ້ນແຫຼະ. ບ້ານນີ້ມັນເຂົ້າມາທາງນີ້ເນາະ ຄືມີແຕ່ເລາະທາງຊື່ໆເດ້ບ້ານນີ້ນະ. ໂອ້ ອັນນີ້ນະ. ໂອ້ ໂດຍ ໂດຍ. ເອົາ ໂອ້ ມາຂາຍເຄື່ອງຂາຍຫຍັງຄືກັນກັບແຖວບ້ານ ເຂດບ້ານ ໝູ່ບ້ານແກ້ງກະລ່ອງທຸກຄົນນະ. ຕອນນີ້ເພິ່ນກໍຕ້ອນຮັບມາເອົານ້ຳເລີຍເດີທຸກຄົນ. ແນວໃດ ຢືນຕາກແດດບໍ່ບາດນີ້? ໄປທາງໃດ? ເວຍ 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 ເລີຍເດ້ ໝຸນໆ. ໄດ້ຖາມກ່ອນເນາະວ່າເຂົ້າໄດ້ບໍ່? ຍົງ ມີຊອກຂອງເກມເອມເອກົມເມື່ອກີ້ນະ ຢັນຣວກມີຊອກເລີຍ ຊອກເຢິງກັນເລີຍເອກົມຕົມເຕົາ. ຫຼັງນີ້ບໍ່ເຮືອນນະ ເຮົາມາເຊົ່າຢູ່ນີ້. ອ້າວ ຂຶ້ນໄດ້ເນາະ. ຕ້ອງພັກຢູ່ນີ້ກ່ອນ. ເຊົ່າຢູ່ເຮືອນບໍ່ໄດ້ ມີແຕ່ຄົນຄືເວົ້າແລ້ວ. ຕ້ອງຖ້າຜູ້ໃຫຍ່ເຂົາເຈົ້າເອີ້ນເຂົ້າ ຈຶ່ງເຂົ້າໄດ້ເດ້ ບ່າວແກ້ວເອີຍ. ບໍ່ແມ່ນເຂົ້າເລີຍບໍ່ໄດ້ເດ້. ອັນນີ້ຊາວບ້ານແກ້ງກະລ່ອງເຂົາເຈົ້າກໍມາຫຼາຍໆຄົນເດີທຸກຄົນ. ເຄື່ອງເຈົ້າສາວທັງໝົດແມ່ນບໍ່ຖືມານີ້ນະ? ເຄື່ອງເຈົ້າສາວ. ອ້າວ ທຸກຄົນເອີຍ ສະແດງວ່າມື້ຄືນນີ້ພອນຫຼືບໍ່? ພອນວົງບໍ່? ມື້ຄືນນະ ໂອ້ ເສຍດາຍທຸກຄົນເອີຍ ເສຍດາຍບໍ່ໄດ້ມາຄືນນີ້ເດີທຸກຄົນ. ມື້ຄືນນະເຈົ້າບ່າວຢູ່ນຳເຈົ້າບໍ່ ຫຼືວ່າມາຕອນເຊົ້າ? ອໍ ມື້ຄືນນີ້ເນາະ ມາຢູ່ໃນເຮືອນເຈົ້າ. ເຂົາເຈົ້າມາແຕ່ຫົວແລງວານນີ້ເດ້. ໂອ້ ຊັ້ນເດີທຸກຄົນ. ເຈົ້າບ່າວມາເອົາເຈົ້າສາວເມືອເຮືອນ ກໍຄືມາແຫ່ແຕ່ມື້ຄືນນີ້. ມາເອົາແຕ່ມື້ຄືນນີ້ ເພາະວ່າ ໂອ້ ບອກແລ້ວ ນ້ອງບອກແລ້ວທຸກຄົນ ແຕ່ວ່າ ຄາວຽກ ກໍເລີຍບໍ່ໄດ້ໄປກາງຄືນ. ນີ້ນະທຸກຄົນ ຕາມເຂດຊົນນະບົດ ເວລາງານດອງ ອັນນີ້ແມ່ນກໍຄືທາງຊາວບ້ານນາກອງເຮົາເດ້ ເຂົາເຈົ້າກໍມາຮ່ວມງານ ມາຊ່ອຍວຽກຊ່ອຍງານໃນເຮືອນເຈົ້າບ່າວເດີທຸກຄົນ. ອັນນີ້ເຂົາເຈົ້າກຳລັງຊິກິນຄວາມມ່ວນຄວາມຊື່ນ ມັນເປັນຕາມປະເພນີຂອງຊົນເຜົ່າບຣູບ້ານເຮົາເດີທຸກຄົນ. ທາງພຸ້ນຄືຜູ້ສາວ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດີທຸກຄົນເດ້. ທາງນັ້ນເຂົາເຈົ້າກໍຊິເປີດເຄື່ອງສຽງ ແລ້ວກໍຊິຟ້ອນລຳວົງໄປພ້ອມທຸກຄົນ. ເອົາ ແບບນີ້ລະພີ່ນ້ອງ ປະເພນີຂອງຊົນເຜົ່າບຣູບ້ານເຮົາເດີ. ນີ້ຜູ້ສາວ ມີແຕ່ຜູ້ສາວງາມໆເດີທຸກຄົນເດ້. ບ້ານສວນຜູ້ສາວ ປາ ດົນແລ້ວເນາະ ບໍ່ໄດ້ເຫັນໜ້າກັນເນາະ. ອັນນີ້ຊື່ແນວໃດ? ສາວສຸກບໍ່? ສາວຫຍັງ? ສາວນັດ. ຜູ້ນີ້ເດ້? ໂອ້ ມີແຕ່ຄົນງາມເດີພີ່ນ້ອງ. ເຈີຊ້າງເຜືອກໃນປ່າເລິກ ບ້ານນາກອງເດີທຸກຄົນ ມີແຕ່ຄົນງາມໆ. ບ່າວຕາກະດົນໆວ່າຢາກໄປຢ້ຽມໄປຢາມນ້ອງໆ ສຸດທ້າຍກະບໍ່ໄດ້ໄປທຸກຄົນ. ບ່າວຕາຕິດພາລະກິດຫຼາຍ. ນ້ອງໆສາມຄົນຊ່ອຍວຽກຢູ່ນີ້ບໍ່? ອໍ ແມ່ນ ສາວບ້ານນາກອງ ມີແຕ່ຄົນງາມ. ອັນນີ້ນ້ອງເຈົ້າບໍ່ ສາວສຸກ? ສຸກອີ່ບໍ່? ໝູ່ກັນ. ອັນນີ້ສາວສຸກ ມາຈະພິງຍັງມີສາວສຸກຢູ່ເນາະ. ສາວສຸກຫຼາຍເລີຍເດີທຸກຄົນເດ້. ສາວຫຍັງຊັ້ນນີ້? ຮະ? ສາວລາຍ ສາວລາຍໃຈເດ້ອ້າຍ. ຮະ? ສາວ ສາວນັດຄົນງາມ. ນັດ ມັກນັດນີ້ ຫຼືວ່ານັດຫຼໍ່ບໍ່ພໍອ້າຍມື້ແລງ. ຢູ່ໃສເຮືອນເຈົ້າ ສາວນັດ? ສາວສຸກເດ້ ຢູ່ໃສເຮືອນເຈົ້າ? ເປັນຈັ່ງໃດຜູ້ສາວບ້ານນາກອງກັບຜູ້ສາວບ້ານຕາເລງ ໂຕໃດງາມກວ່າ? ງາມເລີຍ ທາງນີ້ກໍງາມ. ເປັນຈັ່ງໃດສາວນັດ ໂສດຢູ່ບໍ່? ອ້າຍມາຮອບນີ້ ໂສດອີ່ຫຼີບໍ່? ແມ່ນ. ສາວສຸກເດ້? ໂສດ. ເຫັນສະຕໍຣີໂພສໂສດຕະຫຼອດເລີຍເນາະ ຊ່ວງນີ້ເນາະ. ລອງໂທລະສັບຕາຍໄວ້ໂພດໆລະ. ສາວລາຍ ມີແຟນແລ້ວບໍ່ເຈົ້ານະ? ຍັງບໍ່ມີຄືເກົ່າເນາະ. ຈັກປີແລ້ວນີ້ແຕ່ລະຄົນນີ້? ຈັກປີເຈົ້າ? 18. ສາວສຸກເດ້? ສາວນັດ? 20. ເອົາ ພີ່ນ້ອງ ອາຍຸສ່ຳກັນ. ຮັກຜູ້ບ່າວກໍຄືຮັກຜູ້ບ່າວອາຍຸລຸ້ນໃຫຍ່ໆເດີ. ໂອ້ ຜູ້ໃດມັກນີ້ ບໍ່ທັນຜູ້ໃດຈະເຫັນສາວງາມມາທາງນີ້ໂຕ. ໄດ້ພໍ້ຊ້າງເຜືອກເອງໃນປ່າເລິກສາມຄົນທຸກຄົນ. ດຽວໂອກາດໜ້າບ່າວຕາກະອັບເດດໃຫ້ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງໆເດີ. ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງແນັດກ່ອນເດີທຸກຄົນ. ໄປນຳກັນບໍ່? ແມ່ນ ສາມຄົນເລີຍ. ໄປເປັນເພື່ອນນີ້ບໍ່? ຢ່າມາງານ. ເອົ້າ ພໍດີເຮົາມາສາມຄົນເລີຍເດ້ມື້ນີ້. ເກືອບໄປຢ້ຽມມາຢາມ ຕອນນັ້ນໂທຫາສາວສຸກ ຢູ່ໃສເນາະສາວສຸກ? ສາວສຸກວ່າ ຂ້ອຍປູກມັນເດີອ້າຍ ວຽກບໍ່ວ່າງ. ໂອ້ຍ ທຸກຄົນເອີຍ ນັດສາວນັດແດ່ ສາວນັດກໍບໍ່ວ່າງອີກ ເພິ່ນວ່າເອົາຫຼານ. ເອົ້າ ມາຮອບນີ້ໄດ້ພໍ້ອີກຄືເກົ່າເດີທຸກຄົນເອີຍ ໄດ້ເຫັນຕົວຈິງງາມກວ່າຢູ່ໃນໂທລະສັບເລີຍ. ຕອນນີ້ອ້າຍໄປກ່ອນເດີນ້ອງເດີ. ເອົາ ທຸກຄົນ ຕອນນີ້ກໍຄືບ່າວຕາກະຊິອັບເດດໃຫ້ FC ໄດ້ຮັບຊົມ. ເຈົ້າສາວເຂົາເຈົ້າກະຊິຂຶ້ນເຮືອນຂຶ້ນຊານແລ້ວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາເດີພີ່ນ້ອງ ຮີດ 12 ຄອງ 14 ນີ້ເດີທຸກຄົນ. ງານແຕ່ງຊົນເຜົ່າບຣູບ້ານເຮົາ ສິ່ງທີ່ປະບໍ່ໄດ້ຄືປານິນຢ່າງດຽວທຸກຄົນເດ້. ສຳຄັນທີ່ສຸດຄືປານິນເດີພີ່ນ້ອງ. ເອົາ ຕອນນີ້ຜູ້ສາວເຂົາເຈົ້າກໍກຳລັງຊິໄປຕັກນ້ຳຕໍ່ເດ້ ເພາະວ່ານ້ຳມັນເບິດແລ້ວທຸກຄົນເດ້. ໃນເຮືອນຫຼັງເຈົ້າບ່າວກໍຈະມີຄຸໜຶ່ງທຸກຄົນ ກໍເລີຍສາວສຸກກັບສາວລາຍເພິ່ນກໍຊິເມື່ອຍໆແດ່ ປ່ຽນກັນຕັກທຸກຄົນເດ້. ອັນນີ້ຄືອາຫານເບິດທັງໝູ່ບ້ານເຮົາເນາະ. ແມ່ນຫຍັງນີ້ ໄກ່ບໍ່? ໝູ. ໄກ່. ອັນນີ້ໝູ ອັນນີ້ໄກ່ເນາະ. ເອົາ ມີສາມປະເພດທຸກຄົນ ມີໝູ ມີໄກ່ ມີປານິນໄປພ້ອມເດີພີ່ນ້ອງ. ເຈົ້າບ່າວ ຢູ່ໃສເຈົ້າສາວນະ? ຄືບໍ່ໄດ້ກິນນຳກັນ? ຢູ່ເຮືອນບໍ່? ອັນນີ້ຄືເຈົ້າບ່າວເດີທຸກຄົນ. ເອົາ ບ່າວຕາກໍຊິຕາມຕິດວິຖີຊີວິດນ້ອງສາມຄົນຄືເກົ່າ. ຄືບໍ່ໄດ້ຢືມຄຸຊາວບ້ານນີ້? ຮະ? ແມ່ເຖົ້າໄປຢືມ. ຄິດວ່າມີແຕ່ສອງອັນນີ້. ເມື່ອຍຫຼາຍເດ້ນ້ອງເອີຍ. ເອົາ ທຸກຄົນ ນ້ອງໆສາມຄົນກະໄປຕັກນ້ຳຕະຫຼອດເລີຍ. ຄຸມີແຕ່ສອງອັນ ມີແຕ່ສອງກິ່ງ. ຕອນນີ້ແມ່ເຖົ້າເພິ່ນກໍໄປຢືມຄຸຊາວບ້ານກ່ອນ. ເອົາ ເຮັດ ສາວສຸກ ຂ້ອຍເຫັນເຈົ້າຍັງແຂງແຮງຢູ່ເດ້. ເພາະວ່າສາວສຸກນີ້ຫຼາຍໆຄົນເລີຍ ສາວສຸກຂ້ອຍຖ່າຍໄປທາງໃດມີແຕ່ສາວສຸກເດ້. ບ້ານຕາເລກໍສາວສຸກ ມີຫຼາຍໆເລີຍນະ ສາວສຸກນະ. ຄົນຊື່ສຸກມີແຕ່ຄົນງາມເລີຍເດ້ທຸກຄົນ. ເມື່ອຍເນາະ ບ້ານເຮົາບໍ່ມີນ້ຳເນາະ ເມື່ອຍຫຼາຍເລີຍທຸກຄົນ. ເອົາ ມີແຕ່ກິ່ງດຽວ. ອັນເດ້ຄຸ ຄຸໃຫຍ່ເຂົາເຈົ້າບໍ່ໄດ້ໃຫ້ບໍ່? ຄຸໃຫຍ່ບໍ່? ພຸ້ນເດ້ ຄຸໃຫຍ່ເຂົາເຈົ້າບໍ່ໃຫ້ບໍ່? ຈັບເອົາກໍໄດ້ ມັນບໍ່ມີຄຸເດ້ ຊິຫາບໍ່ໄດ້. ນະ ຄຸກີມື້ນອນ ເອີ ຄຸປືດເລີຍ. ອັນນີ້ຄືສາວໂສດເດີ ນອນກໍນອນນຳກັນ ໄປໃສໄປນຳກັນ ເວລາເຂົ້າເມືອງກໍໄປນຳກັນຕະຫຼອດເດ້ທຸກຄົນ. ມື້ນັ້ນທີ່ພໍ້ນ້ອງສາມຄົນ ອັດສາມເລີຍ. ໂອ້ ສົງສານນ້ອງ. ສາວສຸກ ສາວນັດ ຜູ້ສາວບ້ານເຈົ້າມີແຕ່ຄົນມີເງິນເນາະ ສ່ວນຫຼາຍເຂົາເຈົ້າໃສ່ສອຍຄຳເດ້ ບໍ່ແມ່ນປະ? ເອີ ເອີ ແສນປາຍເນາະ. ໂອ້ ບາງຄົນເຂົາເຂົ້າໃຈວ່າສອຍຄຳເດີທຸກຄົນ. ສ່ວນສາວລາຍເດ້ ຄືກັນປະ? ສອຍຄຳນັ້ນແມ່ນບໍ່? ບໍ່ແມ່ນເບິດ. ເອີ ຄິດວ່າສອຍຄຳ ຂ້ອຍຊິປົນໄດ້ຕອນນີ້ເດ້. ນ້ອງໆກໍບໍ່ມີເງິນມີຄຳ ບ່າວຕາກໍຢອກນ້ອງໆທຸກຄົນ. ນ້ອງກໍມີເງິນມາແຕ່ໃສພີ່ນ້ອງເອີຍ ຫາເງິນຫາຄຳກໍບໍ່ເປັນ. ສ່ວນຫຼາຍນ້ອງກໍເຮັດໄຮ່ ແລ້ວກໍປູກເຂົ້າປູກມັນສຳປະຫຼັງທຸກຄົນ ກໍເລີຍຫາເງິນຫາຄຳບໍ່ເປັນເລີຍ. ອີຫຍັງສາວລາຍ ມາຮອບນີ້ຄືເຈົ້າຫາບນີ້ບໍ່ຫຼາຍ ຕອນສາວສຸກຫາບນີ້ຫຼາຍ ຫຼາຍຂະໜາດ. ອັນນີ້ສາວເຜົ່າບາງກອກທຸກຄົນ ສ່ວນຫຼາຍເຂົາເຈົ້າເວົ້າພາສາບາງກອກເດ້. ຄັນເວົ້າພາສາລາວກໍເກັ່ງໆ ແຕ່ນ້ອງນີ້ເວົ້າລາວເກັ່ງຂະໜາດ ແຕ່ເລື່ອງຂຽນໜັງສືພາສາລາວບໍ່ເປັນ ນ້ອງວ່າເດີ ອ້າຍເດີ ບໍ່ໄດ້ຮຽນໜັງສື ແຕ່ເວົ້າລາວເກັ່ງຂະໜາດເລີຍ ສຸດຍອດເລີຍ. ບໍ່ໄຫວບໍ່? ຮະ? ຫາບບໍ່ໄດ້? ສ່ຳນີ້ໄຫວເນາະ. ໂອ້ ຖ້າບໍ່ໄຫວຈ້າງຂ້ອຍກໍໄດ້ 5,000 ກີບ ດຽວຂ້ອຍຊິຫາບຊ່ອຍ. ວຶດ ເອົາ ເຮັດບາດນີ້. ເອີ ເອົາ ສ່ວນສາວນັດເພິ່ນກໍຊິຈັບອີກເດ້ ເພາະວ່າບໍ່ມີຄູ່ທຸກຄົນ ມີແຕ່ກິ່ງດຽວ. ຜູ້ສາວສາມຄົນ ຄູ່ສາມອັນ. ໂອ້ ແປກເລີຍທຸກຄົນເອີຍ ເຮືອນເຈົ້າບ່າວບໍ່ມີຄູ່. ນ້ຳຊິຕັກ ນ້ຳຫ້ວຍກໍບໍ່ມີເດີທຸກຄົນ. ຄັນມີນ້ຳຫ້ວຍໄຄແດ່ສະບາຍແດ່ ແຕ່ເຂດນີ້ບໍ່ມີນ້ຳຫ້ວຍ ກໍເລີຍເຂົາເຈົ້າກໍຕັກລຳບາກເລີຍ. ສາວໆບ້ານແກ້ງລ່ອງເຂົາເຈົ້າກໍຊິກຽມກິນເຂົ້າກິນນ້ຳເດ້ ແຕ່ສ່ວນສາວບ້ານນາກອງນີ້ ນ້ອງໆກໍເປັນຄົນຂະຫຍັນ ຄົນສູ້ຊີວິດ ຊ່ວຍວຽກຊ່ວຍງານທຸກຄົນ. ຄັນບໍ່ໄດ້ຊ່ອຍແບບນີ້ກໍຄື ທາງເຈົ້າພາບເຮືອນເຂົາເຈົ້າກໍຕ້ອງຮ້າຍອີກທຸກຄົນເອີຍ. ອັນນີ້ເປັນຊ່ອຍລ້າໆເດີພີ່ນ້ອງ ໜຶ່ງວັນນີ້ກໍຄືໄປໃສບໍ່ໄດ້. ເປັນພີ່ນ້ອງກັນ ມັນເປັນຕາມປະເພນີ ຫຼັງຈາກທີ່ນ້ອງເອົາຜົວກໍເຮືອນຫຼັງນີ້ອີກມາຊ່ອຍທຸກຄົນ ເປັນແບບນີ້ເດ້ພີ່ນ້ອງ. ອ້າວ ຮອດແລ້ວເດີທຸກຄົນ. ຕອນນີ້ກໍຄືທາງໝູ່ບ້ານເຈົ້າ ບ້ານເຈົ້າສາວເຂົາເຈົ້າກຳລັງຊິເຮັດກິນປານິນ. ນີ້ ສິ່ງທີ່ປະບໍ່ໄດ້ກໍຄືປານິນລະທຸກຄົນເອີຍ. ງານແຕ່ງບ້ານເຮົາເຫັນບໍ່? ເຮັດອີຫຍັງນີ້ແມ່ເຖົ້າ? ເຮັດຍໍຫົງ. ເອີ ຄັກໆໆ ເພິ່ນວ່າເຮັດຍໍຫົງ ກໍຄືເຮັດສົ້ມຕຳມະລະກໍເດີທຸກຄົນ ຕຳບັກຫຸ່ງ. ເອີ ເຂົ້າປຸ້ນເລີຍ. ເອີ ເຂົ້າປຸ້ນບໍ່? ເອີ ຕຳຂະໜົມຈີນທຸກຄົນເອີຍ. ເລີຍລະງານ. ເຂົ້າປຸ້ນ ເຂົ້າປຸ້ນກໍຖືກເບິດ. ມ່ວນເນາະ ແມ່ເຖົ້າບ້ານເຈົ້ານີ້ເວົ້າລາວເກັ່ງເນາະ. ເຍາະເຂົ້າປຸ້ນເດີທຸກຄົນ ກໍຄືຕຳເຂົ້າປຸ້ນ ແລ້ວກໍຕຳຂະໜົມຈີນເດີທຸກຄົນ. ຊິຕຳຂາຍແມ່ນແມ່ເຖົ້າ ຊິຕຳຂາຍບໍ່? ເອີ ເກັ່ງຄວາມສາມັກຄີເນາະ. ໂອ້ ໂດຍ ໂດຍ. ເອີ ອັນນີ້ຄືແມ່ເຖົ້າເພິ່ນກໍຊິຕຳໃຫ້ສາວບ້ານກິນເດີທຸກຄົນ ແລ້ວກໍຄົນທີ່ມາຊ່ອຍ ລູກໃພ້ບໍ່? ເອີ ເອົາລູກໃພ້ໃນບ້ານອາຮ່ອງ. ບ້ານອາຮ່ອງ. ເອີ ໂອ້ ບ້ານອາຮ່ອງກັບບ້ານແກ້ງອາຮ່ອງເນາະ. ແກ້ງອາຮ່ອງ. ໂອ້ ໂດຍ ໂດຍ ໂດຍ. ລູກໃພ້ກໍງາມໆເດ້ ລູກໃພ້ເດ້. ໂອ້ ງາມນີ້ແຫຼະ. ເອີ ງາມຈັ່ງນັ້ນແຫຼະ. ຂະດອງຫຼາຍ ຫຼາຍຢູ່ບໍ່ຂະດອງນະ? ເທົ່າໃດຂະດອງເຈົ້າໃຫ້ລູກໃພ້ນະ? ໂອ້ 30 ລ້ານ. 30 ລ້ານເນາະ. ຈ່າຍສົດເລີຍບໍ່? ບໍ່ ຈ່າຍເງິນຄຳ. ໂອ້ ແຕ່ນີ້ແນ່ ໂອ້ ຈ່າຍ 10 ລ້ານ. ໂອ້ 10 ລ້ານຈ່າຍແລ້ວ ເພິ່ນວ່າ 20 ລ້ານຕິດໜີ້ເດ້. ໂດຍ ໂດຍ ໂດຍ. ເອົາ ອັນນີ້ຄືກໍເພິ່ນເອົາລູກໃພ້ເດີທຸກຄົນ ຕິດໜີ້ໄດ້ເດີພີ່ນ້ອງ ຈ່າຍ 10 ລ້ານ ຕິດໜີ້ 20 ລ້ານເນາະ. ບໍ່ໂທດ ຕິດໜີ້ລັດນີ້ໂທດນະ. ໂອ້ ແມ່ນໆ ຖ້າເປັນເຄີຍກໍຢ່າແລ້ວກໍແລ້ວເລີຍເນາະ. ໂອ້ ເຮັດແມ ສາວສຸກ ສາວນັດ ຂ້ອຍເຫັນເຈົ້າສາມຄົນນີ້ເກັ່ງຂະໜາດໃດ໋ ຟ້ອນລຳວົງ ເວລາເຕັ້ນ ເວລາຊິງໂຕນີ້ ບໍ່ເປັນບໍ່? ອ້າວ ຂ້ອຍເບິ່ງນ້ອງໆເຕັ້ນຢູ່ໃນຕິກຕັອກ ເກັ່ງຂະໜາດເລີຍ. ໂອ້ ມີແຕ່ສາວນັດເນາະ ເຕັ້ນເກັ່ງເດ້ສາວນັດ ຂ້ອຍເບິ່ງນີ້. ອ້າວ ບໍ່ເປັນບໍ່? ຈະບໍ່ຫຼິ້ນຕິກຕັອກ ຈະຫຼິ້ນແຕ່ເຟສບຸກ. ໂອ້ ອໍ ເຟສບຸກເຈົ້າ ເຈົ້າກໍຕັ້ງຫຼາຍໆເລີຍ ເຟສບຸກເຈົ້າ ຈັກເຟສໂຕໃດ ແມ່ນບໍ່? ເຟສດຽວບໍ່? ສາວດັດ ສາວນັດຕົວດຳ ພາສາລາວ ພາສາໄທ? ພາສາລາວ. ບາດນ້ອງສຸກເດ້ບັດນີ້? ນ້ອງສຸກໂຕໃດເພິ່ນ? ເອົາ ພີ່ນ້ອງ ບອມຕາກໍເຫັນນ້ອງຂໍເປັນເພື່ອນຢູ່ ເຫັນວ່າ ໂອ້ ຄົນງາມຂໍເປັນເພື່ອນ ດີໃຈຫຼາຍເລີຍເດີທຸກຄົນ. ແຕ່ເຟສສາວລາຍນີ້ ຂ້ອຍບໍ່ໄດ້ເຫັນເລີຍ ເຟສສາວລາຍນີ້. ບໍ່ແມ່ນລາວເຊື່ອງໄວ້ຂ້ອຍບໍ່? ອັນນີ້ສາວບ້ານນາກອງ ມີແຕ່ຄົນງາມໆທຸກຄົນເດ້ ເຫັນແລ້ວກໍເຂີນໆ ພີ່ນ້ອງ. ຄັນຜູ້ໃດມາຫຼິ້ນມາແອ່ນນີ້ ຕ້ອງຊື້ຂະໜົມມາແຕ່ເມືອງນອງຫຼາຍໆເດ້. ຫ້ອງນອນຂອງນ້ອງກໍບໍ່ມີຂະໜົມຂາຍເດີທຸກຄົນ. ເອົາ ຕອນນີ້ກໍຄືວາງວຽກເນາະ ຕອນນີ້ເນາະ. ບາງທີກໍມີທາງສະພາບເຮືອນເອີ້ນກໍເຮັດຕໍ່ອີກ. ໂອ້ ມີຫຍັງຂາດເຂີນນ້ອງກໍຊິເຮັດຕໍ່ຕະຫຼອດເດ້ທຸກຄົນ. ສ່ວນສາວບ້ານແກ້ງອາລ່ອງ ທາງພຸ້ນກໍບ້ານແກ້ງອາລ່ອງ ພີ່ນ້ອງ ຜູ້ສາວບ້ານແກ້ງອາລ່ອງເດ້ ເຂົາເຈົ້າກໍຫິວເຂົ້າຫິວນ້ຳເລີຍທຸກຄົນ ເຂົາເຈົ້າບໍ່ກ້າເຂົ້າ ມັນເປັນຕາມປະເພນີບ້ານເຮົາ ເຂົາເຈົ້າກໍໄປສົ່ງທັງສາມໝູ່ບ້ານເດີພີ່ນ້ອງ. ຫຼັງຈາກມື້ໜ້າສາວນັດເອົາຜົວ ກໍຄືສາວສຸກ ສາວລາຍໄປສົ່ງເນາະ. ຄັນສາວສຸກເອົາກ່ອນ ເຈົ້າກໍໄປສົ່ງລາວບັດນີ້. ເອົາຄ່າດອງແພງໆເດີ ຄົນງາມປານນີ້ເດີ ເອົາ 60 ລ້ານໂລດ.